າກັນກັບ ເຮົາປູກ. ກາບສະບາຍດີເບິດສູ່ຄູ່ສູ່ຄົນ ທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາອີກຄັ້ງ. ສຳລັບວັນນີ້ຂ້ອຍກໍຂຶ້ນມາຢູ່ເທິງໄຮ່ຄືເກົ່າ ເພາະວ່າອາຊີບຊາວໄຮ່ເຮົາກໍຕ້ອງເຮັດໄຮ່ເຮັດສວນນີ້ແຫຼະ ປົກກະຕິປະຈຳວັນ. ແລ້ວກໍສຳລັບວັນນີ້ນີ້ແມ່ນເຮົາຈະບໍ່ໄດ້ມາເສຍຫຍ້າໄຮ່ ວັນນີ້ນີ້ແມ່ນເຮົາຊິອອກມາເສຍຫຍ້າສວນ ສວນມັນ ສວນມັນໄຖ ເພາະວ່າມັນຮົກຫຼາຍ ພໍ່ແມ່ເສຍກໍຍັງບໍ່ແລ້ວ ກໍຕ້ອງໄດ້ຂຶ້ນມາເສຍອີກວັນນີ້ເນາະ. ສ່ວນຫຍ້າໄຮ່ນີ້ຍັງບໍ່ທັນເສຍເນາະ ບາງທີນີ້ ເຄິ່ງເດືອນ 5 ເຮົາຊິເລີ່ມເສຍເນາະ. ແລ້ວມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມໃນໜຶ່ງວັນວັນນີ້ ວ່າເຮົາມີການເຄື່ອນໄຫວຫຍັງແດ່. ເຮົາຍ່າງອອກໄປເສຍຫຍ້າສວນມັນກ່ອນ. ເຂົ້າໄຮ່ນີ້ກະປ່ຽນແປງທຸກມື້ທຸກມື້. ມື້ວານນີ້ກະຝົນຕົກ ດິນປຽກຊຶມຕະຫຼອດ. ທ້າຍເດືອນ 5 ເຮົາຊິຣີວິວອີກເຂົ້າໄຮ່ ໃຫ້ທຸກຄົນໄດ້ເບິ່ງອີກຄັ້ງ. ບັນຍາກາດຊ່ວງເຊົ້າ ມີເມກມີໝອກປົກຄຸມຕະຫຼອດເວລາ. ອັນນີ້ມັນໄຖເບິດເນາະ. ເຮົາເລີ່ມເສຍກະເບື້ອງນີ້ເນາະ ເພາະວ່າເບື້ອງນີ້ນີ້ພໍ່ກັບແມ່ເສຍແລ້ວ. ເຮົາເສຍຫຍ້າຊ່ວງດິນມັນປຽກແບບນີ້ນີ້ງ່າຍຢູ່ ແບບວ່າມັນບໍ່ແຫ້ງແລ້ງ. ຖ້າວ່າແຫ້ງແລ້ງນີ້ເຮົາເສຍຍາກໆ ອັນນີ້ນີ້ເຮົາເສຍງ່າຍ ແຫ້ງ ອັນເຫຼັກແຫວກກໍເຂົ້າດີ. ຫາກເອົາມາໃສ່ໃໝ່ໆ ມື້ວານນີ້ເຮົາຕີ ມື້ນີ້ມາໃສ່ໃໝ່ ເຂົ້າດີ. ກໍມີພີ່ໆ FC ບາງຄົນກໍຄອມເມັນມາວ່າ ເປັນຫຍັງເຮົາຄືບໍ່ໃຊ້ຈົກເນາະ ຫຼືວ່າກະຈອບ ເຂົາເອີ້ນວ່າ. ກໍມີຢູ່ ເຮົາຊື້ສາມດວງ ແຕ່ວ່າເຮົາມາເສຍນີ້ມັນຍາກ ເພາະວ່າກະຈົກທີ່ເຮົາຊື້ຫັ້ນມັນຕັ້ງຊື່ແບບນີ້ ລັກສະນະຄັນເຮົາເສຍນີ້ແບບເຮົາຂູດເນາະ ຂູດຊື່ ບໍ່ແມ່ນຄືອັນນັ້ນ ແຂ້ວເຫຼັກແຫວ່ກະນີ້ມັນງ່ຽງໜ້ອຍໜຶ່ງເບິ່ງນີ້ ຖ້າວ່າມັນງ່ຽງຂຶ້ນໜ້ອຍໜຶ່ງນີ້ໄດ້ ເຮົາເສຍງ່າຍ. ແຕ່ວ່າກະຈົກທີ່ເຮົາຊື້ຫັ້ນມັນຕັ້ງຊື່ແບບນີ້ ເມື່ອເຮົາໃສ່ດ້າມ ເວລາເຮົາອອກໄປເສຍ ມັນລັກສະນະມັນຄູດ ເວລາເຮົາເສຍໄປມັນກະຍາກ ເຮົາກະເລີຍບໍ່ໃຊ້ ໃຊ້ເຫຼັກແຫວ່ມັນຈະງ່າຍ ເຖິງວ່າເຈັບແອວກໍຕາມ ກະຈຳເປັນ. ອັນນີ້ແຫຼະອາຊີບຂອງເຮົາ. ເຮົາເສຍຫຍ້າບໍລິເວນນີ້ແລ້ວ ເຮົາເສຍກັບໄປເບື້ອງນັ້ນອີກ ໃຫ້ມັນຮອດທາງເລີຍ. ເຮົາເສຍບໍ່ໄປບໍ່ມາ ເພາະວ່າມັນຮົກຫຼາຍ. ແດດຊ່ວງ 10 ໂມງນີ້ເອົ້າແຮງ ເຫື່ອຈົນແຕກຢູ່ໃນ ເພາະວ່າມື້ວານນີ້ນີ້ກະຝົນຕົກ ຝົນຕົກແຮງ ແດດມັນສ່ອງມາແບບນີ້ນີ້ເອົ້າ ເຫື່ອແຕກງ່າຍ. ຕອນນີ້ພວກເຮົາກະພັກແລ້ວເນາະ ພາກັນກັບຖຽງ ເຮັດອາຫານການກິນນີ້ແຫຼະ. ຮ້ອນພີ່ນ້ອງເອີຍ ເຂົ້າມາພັກຢູ່ຖຽງນີ້ເຢັນ ລົມພັດວິວໆ. ເຮັດມື້ລະເລັກມື້ລະນ້ອຍ ຄ່ອຍເສຍຄ່ອຍໄປ. ຄວາມຈິງຖ້າວ່າວຽກແນວອື່ນນີ້ ເຮົາຈະບໍ່ເສຍຫຍ້າສວນມັນເນາະ ແຕ່ວ່າຕອນນີ້ກໍວ່າງແດ່ ກໍເລີຍໄປເສຍຫຍ້າສວນມັນຊະ. 2 ປີເຮົາເຮັດ ເຮົາເສຍຫຍ້າສວນມັນ ມັນໄທ ເພາະວ່າປີນີ້ເຮົາລົກໄປຂາຍບໍ່ເບິດ. ລໍລຸ້ນປີຕໍ່ໄປວ່າເຮົາຈະໄດ້ຂາຍຫຼືບໍ່ເນາະ. ພານ້ອງແຍກອອກໄປຫາເຫັດກ່ອນ ພໍໄດ້ເຮັດອາຫານທ່ຽງກິນ. ເຮົາຊິຍ່າງໄປຕາມອັນນັ້ນ ໄຮ່ປີກາຍ ມາເບິ່ງວ່າມັນຈະມີເຫັດປົງຫຼືບໍ່. ຍ່າງລົງລຸ່ມເລີຍ ໄປເບິ່ງຕາມກະຕໍໄມ້. ຖ້າບໍ່ໄດ້ເຫັດກໍມີແຕ່ຫາພືດຜັກທີ່ເຮົາປູກນີ້ແຫຼະ ແຕ່ຕອນນີ້ຕ້ອງຫາໄປກ່ອນ. ເຮົາບໍ່ເພາະເລີຍເຫັດ ສົງໄສນີ້ບໍ່ມີເຫັດ. ເຫັດອັນນີ້ນີ້ເຮົາບໍ່ສາມາດກິນໄດ້. ໝາກນັດ ມັນຫາກະມີໝາກ ນີ້. ເຫັດທີ່ເຮົາໄດ້ ໄດ້ແຕ່ສ່ຳນີ້ ແຕ່ວ່າມັນກະຄ່ອນຂ້າງແກ່ແລ້ວ. ສ່ຳນີ້ກໍບໍ່ພໍກິນ ພຽງກະເທີນ ບາງທີເຮົາຊິເອົາເມືອບ້ານ ເກັບຍອດໝາກອຶມາເຮັດກິນດີກວ່າ. ເດັດເອົາກັບໃບເລີຍ ຖ້າວ່າເກັບແຕ່ຍອດນີ້ບໍ່ພໍກິນ. ຍອດໝາກອຶກໍມີແຕ່ບ່ອນດຽວ ບ່ອນນີ້ເຮົາປູກ. ບ່ອນອື່ນເຮົາກໍປູກ ແຕ່ວ່າມັນຕາຍ ມີແຕ່ບ່ອນນີ້ແຫຼະ ມັນຂະຫຍາຍແດ່ ພໍໄດ້ເກັບກິນ. ຜັກບົວນີ້ຫຼາຍຂະໜາດ ເຫຼືອກິນ ເຫັນບໍ່ ໃບຂອງມັນ ມັນເຫຼືອງແລ້ວ. ອັນນີ້ບ່ອນໜຶ່ງພໍປູກ ແລ້ວກະຢູ່ລຸ່ມອີກສອງບ່ອນ. ສົງໄສແມ່ແຫຼະຕັດໄວ້ ຜັກບົວໂຕມີດອກ. ອັນນີ້ຫອມໝົນ. າໂຕໜຶ່ງ ດິໃສ່ ປາຄຽງເດ້ນີ້ ປາທີ່ແຊບສຸດ. ຕອນນີ້ພວກເຮົາກໍຂຶ້ນມາຢູ່ເທິງຖຽງເບິດທຸກຄົນ ມານັ່ງກິນເຂົ້າຖຽງ ຕົ້ມຜັກ ຜັກທ້ອງ ແລ້ວໃສ່ປາແຫ້ງ. ເອົາ ມາ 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 ທຸກຄົນມາກິນເຂົ້າຖຽງນຳກັນ ໄດ້ສ່ຳໃດກໍກິນສ່ຳນັ້ນ. ບໍ່ມີແຈ່ວ ມີແຕ່ໝາກເຜັດເປັນໜ່ວຍ. ອອກຈ້າ ເດີ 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 ເຮົາຈ້າກໍຢູ່ໂຕ ມັນລະຍັງ.